ແຫ່ງນີ້. ເປັນກຽດເຂົ້າຮ່ວມ, ພວກເຮົາໄດ້ຮັບກຽດຈາກທ່ານ ພູວົງ ກິດຕະວົງ ຮອງລັດຖະມົນຕີ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍສະແດງຄວາມຊົມເຊີຍຢ່າງສຸດໃຈ. ຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຄື່ອນມາຮອດເມືອງສີສັດຕະນາກແລ້ວ. ພິທີຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025 ໄດ້ເຄື່ອນມາຮອດເມືອງສີສັດຕະນາກ ເປັນເມືອງທີ 5 ໃນວັນທີ 28 ຕຸລາ 2025 ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພິທີຂະບວນແຫ່ ແລະ ແລ່ນທວນໄຟດັ່ງກ່າວ ໄດ້ເລີ່ມຈາກໂຮງໝໍມະໂຫສົດ ສີ່ແຍກໄຟແດງ ສູ່ໜ້າຫໍຫຼັກເມືອງ ເມືອງສີສັດຕະນາກ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີ 1 ລວມໄລຍະທາງ 200 ແມັດ ໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ແຫວນເພັດ ລັດດະວົງ ກຳມະການປະຈຳພັກແຂວງສາລະວັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025.